ສະບາຍດີທຸກຄົນ. ດຽວມື້ນີ້ແອດມິນຈະພາທຸກຄົນໄປເບິ່ງການເຮັດຮີດໄຮ່ຂອງປະຊາຊົນຊົນເຜົ່າໄປ ຫຼືວ່າຊົນເຜົ່າລົວເນາະ ເບິ່ງວ່າເປັນຈັ່ງໃດ. ດຽວເຮົາໄປເບິ່ງກັນເລີຍທຸກຄົນ. ອັນນີ້ເປັນຮີດໄຮ່ຂອງເຂົາເຈົ້າເນາະທຸກຄົນ. ເຊິ່ງຮີດດັ່ງກ່າວເອີ້ນວ່າຮີດຊິກແຊເນາະ ຫຼືວ່າຮີດຕອນດິນນັ້ນເອງທຸກຄົນເນາະ. ກໍຈະມີການຂ້າໝູນ້ອຍ ແລ້ວກໍຂ້າໄກ່ຕົວໜຶ່ງເນາະ ໄປໄວ້ຢູ່ໃນຕູບເນາະ. ແອດມິນບໍ່ທັນໄດ້ຖ່າຍທຸກຄົນເນາະ. ຕອນນີ້ກໍຖືວ່າເພິ່ນມາເຮັດຮີດຢູ່ທີ່ໃກ້ໆກັບຖຽງໄຮ່ເນາະ ກໍຄືເປັນການຂອບການເລົ່າເນາະ ເຈົ້າຖິ່ນເຈົ້າຖານ ເຈົ້າດິນເຈົ້າດອນເນາະ ເພື່ອວ່າຫຍັງ ເພື່ອວ່າໃຫ້ເຂົ້ານີ້ງາມເນາະທຸກຄົນເນາະ ແລ້ວກໍໄດ້ຜົນຜະລິດຫຼາຍໆ ປະມານນີ້ນະທຸກຄົນເນາະ. ເງິນໝັ້ນເນາະ. ໂອ້ ຈັກໝັ້ນຫັ້ນນະ? ສາມ ສາມໝັ້ນ. ໂອ້ ນີ້ ໃນຂັນກໍຈະມີໝາກເບັງເນາະທຸກຄົນ ມີທູບ ມີທຽນ ແລ້ວກໍມີເງິນໝັ້ນ. ສ່ວນການເວົ້າການວ່າຂອງເຂົາເຈົ້າ ແອດມິນກໍບາງຄຳກໍຟັງເຂົ້າໃຈ ບາງຄຳກໍຟັງບໍ່ເຂົ້າໃຈເນາະທຸກຄົນ. ເພິ່ນອາດຈະເປັນການເລົ່າການຂອບດັ່ງທີ່ແອດມິນກ່າວມາກ່ອນໜ້ານັ້ນເນາະ ກໍຄືວ່າເປັນການຂອບການເລົ່າເພື່ອວ່າໃຫ້ເຂົ້າເພິ່ນງາມ ຄືວ່າຫັ້ນແຫຼະທຸກຄົນເນາະ. ມີເງິນໝັ້ນພ້ອມເນາະ ມີເງິນໝັ້ນພ້ອມ ສາມໝັ້ນ. ນີ້ແຫຼະ ເອົາໄວ້ເຮົານະເຮັດ